ຢູ່ ມັນອອກບໍ່? ຄາບອັນເພິ່ນ ອອກຢູ່ ເຊັດ ເຊັດ ເຊັດ. ແນວຖູຄື ຖູ ຖູ ຖູໃຫ້ມັນທົ່ວ. ເອົ້າ ມັນກາງຄືນມາໄດ້ຊັ້ນ? ນອນຄົນດຽວ. ນອນຜູ້ດຽວ? ໂດຍ. ແມ່ນອີ່ຫຼີບໍ່? ເວົ້າອີ່ຫຼີບໍ່ນີ້? ໂດຍ. ເວົ້າເລື່ອງຈິງບໍ່? ໂດຍ. ໂຕ ຊ່າງເປັນແທ້ນີ້ເອີຍເນາະ. ເຮືອນຫຼັງບັກໃຫຍ່ຢູ່ຜູ້ດຽວ ບໍ່ຢ້ານບໍ່ແບບນີ້ເດ້? ບໍ່ຢ້ານ. ເພາະວ່າອັນອ້າຍສາຍຟ້າ ອັນອ້າຍອັນບຸນທະວີເຈົ້າ ອັນເພິ່ນ ໄປເຮັດວຽກນຳບ່າວຊ່າງ ນອນຢູ່ພຸ້ນເລີຍ. ໂດຍ. ເພິ່ນໃຫ້ມື້ເທົ່າໃດຫຳ? ເຮົາກໍບໍ່ຮູ້ລະ. ໂຕ ໂອ້ຍ ຂ້ອຍກຳລັງຊິເອີ້ນຫາເມື່ອກີ້ນີ້ ວ່ານ້ອງສາຍຟ້າໄປໃສວ່າຊັ້ນ. ຄືສະໝ້ອຍສະໝີ່ແທ້ເຮືອນນີ້ເນາະ. ໂອ້ຍ ສະບາຍດີຫຳ. ໂຕເນາະ ຢູ່ກັບໃຜມື້ນີ້? ຢູ່ກັບໃຜ? ຢູ່ຜູ້ດຽວ. ເອົ້າ ອັນອ້າຍເຈົ້າໄປໃສຊັ້ນ? ເພິ່ນໄປເຮັດວຽກຄືເກົ່າ. ເອົ້າ ເຮັດວຽກ ເຮັດວຽກນຳພໍ່ຊ່າງເດ້. ໂອ້ ຢູ່ພູບ້ານນາແພກພຸ້ນ. ໂດຍ. ອັນບ້ານອັນນ້ອງນ້ອຍພຸ້ນບໍ່? ໂດຍ. ເອົ້າ ມັນກາງຄືນມາໄດ້ຊັ້ນ? ນອນຄົນດຽວ. ນອນຜູ້ດຽວ? ໂດຍ. ແມ່ນອີ່ຫຼີບໍ່? ເວົ້າອີ່ຫຼີບໍ່ນີ້? ໂດຍ. ເວົ້າເລື່ອງຈິງບໍ່? ໂດຍ. ໂຕ ຊ່າງເປັນແທ້ນີ້ເອີຍເນາະ. ເຮືອນຫຼັງບັກໃຫຍ່ຢູ່ຜູ້ດຽວ ບໍ່ຢ້ານບໍ່ແບບນີ້ເດ້? ບໍ່ຢ້ານ. ເພາະວ່າອັນອ້າຍສາຍຟ້າ ອັນອ້າຍອັນບຸນທະວີເຈົ້າ ອັນເພິ່ນ ໄປເຮັດວຽກນຳບ່າວຊ່າງ ນອນຢູ່ພຸ້ນເລີຍ. ໂດຍ. ເພິ່ນໃຫ້ມື້ເທົ່າໃດຫຳ? ເຮົາກໍບໍ່ຮູ້ລະ. ຢ່າງໜ້ອຍກໍມີວຽກເຮັດເນາະ. ອ້າຍ ພີ່ນ້ອງເອີຍ ນ້ອງສາຍຟ້າເພິ່ນປັດຈຸບັນເນາະ ຢູ່ຜູ້ດຽວເດີພີ່ນ້ອງເອີຍເນາະ. ເອົາ ມື້ນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ກ່ອນຊິຂຶ້ນໄປເຊໂປນເນາະ ມື້ນີ້ລະບ່າວແວະມາຫຼິ້ນນຳເນາະ. ກິນເຂົ້າແລ້ວມື້ນີ້? ຍັງບໍ່ຢາກ. ຍັງບໍ່ຢາກ. ຢູ່ຜູ້ດຽວຢາກເຂົ້າຢາກນ້ຳແລ້ວອັນນີ້ເນາະ. ອ້າຍ ໜຶ້ງເຂົ້າຢູ່ບໍ່ມື້ນີ້? ເຂົ້າຍັງບໍ່ທັນສີ. ບໍ່ມີຮອດເຂົ້າກິນບາດນີ້. ມີມາແລ້ວ ມີຢູ່ບໍ່ລູກ ມີບໍ່? ມີຫຼາຍຄົນແລ້ວ. ເພິ່ນເອົາມາໃຫ້ບໍ່? ມື້ນີ້ອ້າຍກໍເອົາໝີ່ມາໃຫ້ຄືເກົ່ານີ້. ໂດຍ. ເນາະ. ໂດຍ. ເອົາໄວ້ກິນເດີ. ໂດຍ ຂອບໃຈເດີ. ເອົາໄວ້ກິນ ເອົາໄວ້ກິນ ພີ່ນ້ອງເນາະ ເອົາໄວ້ ເອົາໄວ້ ເອົາໄວ້ອັນວ່າສູ່ກັນກິນເນາະ. ເຂົາບີຖ້າ. ເພິ່ນຖ້າຫຍັງ? ເພິ່ນຖ້າເຮົາ ຕອນນີ້ເຮົາສາກແບັດຢູ່ພຸ້ນ. ອໍ ເພິ່ນສາກ ເພິ່ນເອົາໄຟຄືນແລ້ວບໍ່ນີ້? ໂດຍ. ໂອ້ ບໍ່ມີໄຟບາດນີ້. ໂດຍ. ກາງຄືນມາໄດ້ເຮັດຈັ່ງໃດກາງຄືນມາ? ເພິ່ນຫາປົດມື້ນີ້ ພໍ່ຊ່າງມາປົດມື້ນີ້. ເພິ່ນຫາກະປົດມື້ນີ້. ໂດຍ. ເນາະ ອ້າຍ ສະພີ່ນ້ອງເອີຍ ຢູ່ຜູ້ດຽວດຽວດາຍຄືເກົ່າ ສາຍຟ້າເຮົາພີ່ນ້ອງເອີຍເນາະ. ຢູ່ຜູ້ດຽວຕອດປອດ ກາງຄືນມາອັດປະຕູປະຕ່າງໄວ້ແລ້ວນອນເນາະ. ໂດຍ. ເຈົ້າ ກໍເພິກ ແມ່ນເນາະ ໄດ້ຢູ່ບໍ່? ໄດ້. ເຈົ້າ ອັນນັ້ນຢູ່ບໍ່ພີ່ນ້ອງເອີຍເນາະ ທາງບ່າວເພິ່ງເຄີຍຫຼ້າ ຄຳບ່າວເພິ່ງນີ້ ເພາະວ່າຢ້ານໄຫ້ແລ້ວ ເນາະ. ຢູ່ຜູ້ດຽວບໍ່? ໂດຍ. ອ້າຍໄປເຮັດວຽກກັບພໍ່ຊ່າງເນາະ. ໂດຍ. ເກັ່ງເດ້ເຈົ້າກໍໄດ້. ເນາະ ໄປເຮັດວຽກນຳເພິ່ນ ຢູ່ຜູ້ດຽວ ໂອ້ຍ ຄົນຄືຂ້ອຍນີ້ບໍ່ໄດ້ແລ້ວ ຂ້ອຍຜູ້ດຽວນີ້ເນາະ ໄຫ້ໂລດແທ້. ຕັ້ງມັນໄວ້ ມານັ່ງດິນນຳນ້ອງມັນນີ້ເນາະ. ຂອງນ້ອງ. ນັ້ນ ພັບເດ້ພີ່ນ້ອງເອີຍ ພໍດີເນາະ ແມ່ກໍບໍ່ຢູ່ ພໍ່ກໍບໍ່ຢູ່ ອ້າຍກໍອັນນັ້ນ. ເຊົາແຕກແລ້ວບໍ່ປາກນະ? ເຊົາແຕກແລ້ວ. ເຊົາແຕກເນາະ. ໂດຍ. ຄືນນີ້ ຫຼືມື້ວານນີ້ ຄືເຫັນອັນພາກັນກິນໝູກະທະບໍ່? ຄືນນີ້ເລີຍ. ຄືນນີ້ບໍ່? ໂດຍ. ອີ່ທໍ່ມີອັນນັ້ນເນາະ ມີອ້າຍໆມາຫຼິ້ນນຳເນາະ ມັນຈັ່ງບໍ່ງ່ວງບໍ່ເຫງົາແດ່. ໂອ້ ລາວອ້ວນຂຶ້ນໄດ້ດຽວນີ້ເນາະ. ເອົາ ກາບທັກທາຍສະບາຍດີປ້າລຸງແດ່. ສະບາຍດີ. ໂດຍເນາະ ອາຍຸເນາະ ຍັງຈື່ອັນນາງອ້າຍໄດ້ຢູ່. ຕອນອ້າຍບໍ່ຢູ່ຊ່ວງໜຶ່ງ ເປັນຫຍັງຄືຖາມຫາແທ້? ບັດມາກໍບໍ່ເວົ້ານຳແຕ່ບໍ່. ເຫັນບໍ່ນີ້ ແຂ້ວໄວລິນ ບໍ່ມີແຂ້ວເລີຍນີ້. ແຂ້ວເຈົ້າແຕກຕ່າງກັນ. ແຂ້ວແຕກຕ່າງກັນ. ເຈົ້ານະ ໜ້າເຈົ້າແຕກຕ່າງກັນ ບໍ່ຄືແຕ່ກີ້. ບໍ່ຄືແຕ່ກີ້ບໍ່? ໂດຍ. ມັນເປັນຈັ່ງໃດ? ມັນເປັນຈັ່ງໃດ? ລາວເປັນຈັ່ງໃດ? ເຈົ້າຊິຕຸ້ຍກວ່ານີ້ອີກ. ຮະ? ແຕ່ກີ້ ກີ້ຕຸ້ຍກວ່ານີ້. ໂດຍ. ມື້ນີ້ຈ່ອຍ. ໂດຍ. ຄວນພິຈາລະນາຕົວເອງເດີເຈົ້າ. ເນາະ. ໄປຫາຢາອັນເບນດ້າ 500 ມາກິນຊະ. ຢາຖ່າຍພະຍາດ. ເວົ້າດີເດ້ພີ່ນ້ອງເນາະ. ໃຜມີຫຍັງແນະນຳດີໆກໍຄອມເມັນມາແດ່ເນາະ. ທາງເຮົາເບິ່ງເປັນພະຍາດ ເວົ້າຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ເປັນແມ່ທ້ອງຫັ້ນນະ ມີແມ່ທ້ອງ. ມີແມ່ທ້ອງ. ໂດຍ ດິບນີ້ບໍ່ກິນເດ້ ກິນແຕ່ເປັນພວກຜັກ. ໂອ້ ແຕ່ວ່າມີພະຍາດ. ມີພະຍາດ. ເວລາຖ່າຍແລ້ວມັນເຫັນຊີ້ບໍ່? ເຫັນເຈົ້າ. ເວົ້າຂໍໂທດຂໍອະໄພພີ່ນ້ອງ. ໂອ້ຍ ເຢືອງນະຂ້ອຍນະ. ພໍແລ້ວຈັ່ງຈ່ອຍຊະເນາະ. ນີ້ ນ້ອງສາຍຟ້າອ້ວນບໍ່ອ້ວນ? ແບ່ງມາໃຫ້ອ້າຍແດ່ນ້ຳໜັກ. ບໍ່ໄດ້ມີເດ້ຂອງເຈົ້າເນາະ. ພະຍາດມີບໍ່? ພະຍາດເວລາຖ່າຍມີບໍ່? ບໍ່. ອາຍເດັກນ້ອຍແດ່ເຈົ້າກໍໄດ້. ກິນແຕ່ເຂົ້າ. ກິນແຕ່ເຂົ້າ. ໂດຍ. ເຈົ້າບໍ່ກິນຜັກບໍ່? ບໍ່ຢາກ. ບໍ່ຢາກຜັກເນາະ. ເພິ່ນມີພະຍາດພີ່ນ້ອງເອີຍ. ບໍ່ຍາກເດ້ ມີພະຍາດ ມັນກໍຊື້ຢາມາກິນ ຢາຖ່າຍພະຍາດ. ຢາຖ່າຍພະຍາດ ຮອບກ່ອນນະກິນຢູ່ເດືອນໜຶ່ງສອງເທື່ອ. ໂອ້ຍ ໄປກິນຫຼາຍປານນັ້ນ. ເອົ້າ ຊ່ວງແລກໆ ເພິ່ນບໍ່ໄດ້ໃຫ້ກິນຫຼາຍເດ້. ທີ່ຕອນວ່າ ທີ່ວ່າອັນເບັ່ງໆຂຶ້ນໜ້ອຍໜຶ່ງນະ ນ້ຳໜັກຂ້ອຍກໍຄືເກົ່ານະ ຂ້ອຍຄືຈ່ອຍລົງ. ແລ້ວມັນມີແນວຍາດກິນອາຫານຢູ່ຂ້າງໃນພຸ້ນ. ແຕ່ເວລາກິນເຂົ້ານີ້ກິນຫຼາຍພີ່ນ້ອງເນາະ. ຍອມຮັບວ່າກິນເຂົ້ານີ້ກິນຫຼາຍ ກິນຈຸ ແຕ່ວ່າກິນມື້ໜຶ່ງປະມານສອງເທື່ອເນາະ. ເດິກໆອີກເທື່ອໜຶ່ງຊີ້ນະ. ແລ້ວບາດນີ້ເວລາອັນເຮົາມາຂັບຖ່າຍຍາມມື້ເຊົ້ານີ້ ມີພະຍາດອອກມາ. ເວົ້າຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ແມ່ນແຫຼະ. ເຮົາບໍ່ເວົ້າດີກວ່າພີ່ນ້ອງເນາະ. ອໍ ກໍນັ້ນກໍຫາມາກິນເນາະ ຫາຢາມາກິນ. ຂຶ້ນໄປນີ້ຊິກິນກ່ອນ. ບໍ່ ເອົາໂຕໜຶ່ງນັ້ນເນາະ ບໍ່ ເອົາໂຕເບນດ້າ 500. ທີ່ເຈົ້າບອກຂ້ອຍກໍສັ່ງໄວ້ກິນເດ້ນຳ ໃນເຊໂນນະ. ຫຼືວ່າຂ້ອຍລືມກິນບໍ່ເນາະ. ໂອ້ຍ ແມ່ນແຫຼະ. ໂອ້ຍ ກິນເທື່ອໜຶ່ງແລ້ວປີໜຶ່ງຈັ່ງກິນອີກເນາະ. ເພິ່ນບໍ່ໄດ້ໃຫ້ກິນຕະຫຼອດເດ້ ໂຕນີ້ມັນຢາອັນຕະລາຍເນາະ. ເພາະວ່າພະຍາດເຮົານີ້ມັນກໍບໍ່ໄດ້ມີຕະຫຼອດ ເພາະວ່າມັນຊິສະສົມປະມານປີໜຶ່ງຈັ່ງກິນ. ໂດຍ ແຕ່ຂອງດິບຄືເຫັນນັ້ນແຫຼະ ຂ້ອຍບໍ່ໄດ້ຄ່ອຍກິນເດ້ລຸງ. ມັນບໍ່ໄດ້ ພະຍາດນີ້ມັນບໍ່ໄດ້ມານຳອັນຂອງດິບຢ່າງດຽວເດ້ເນາະ ນຳຜັກນຳຫຍ້າ ຜັກ ໂດຍ ລ້າງບໍ່ສະອາດ ມືເຮົາກິນເຂົ້າບໍ່ລ້າງ ຖ້ວຍບ່ວງມັນບໍ່ສະອາດ ມັນກໍມີຄືກັນເບິດເນາະ. ນ້ຳໃນຊີ້ ໂດຍ ຄືກັນ ມັນບໍ່ໄດ້ມີສະເພາະນຳດິບຢ່າງດຽວເດ້ເນາະ. ໂຕພະຍາດນີ້ມີມາຫຼາຍທາງພີ່ນ້ອງເອີຍ. ມື້ນີ້ ໂຕນີ້ ກຳລັງວ່າຊິຂຶ້ນເຊໂປນເດີພີ່ນ້ອງເອີຍເນາະ. ທາງບ່າວເຜິ້ງເພິ່ນ ໂດຍ ໄປນຳຮອບນີ້ເນາະ ບໍ່ໄຫວແລ້ວລາວວ່າ ຂີ່ລົດຈັກເນາະ ໜາວ. ເຂົ້າ ແລ່ນເຂົ້າ ໄປເລີຍເນາະ. ອີກຢ່າງກະວຽກງານເຮົາກະເສັດສິ້ນແລ້ວຫັ້ນນະ ເນາະ. ກະເລີຍຂຶ້ນໄປນຳກັນຄືເກົ່າເນາະ. ຮອບກ່ອນຍັງວ່າມີທຸລະທາງບ້ານນ້ອງຕົ້ນກ້າເພິ່ນເນາະ. ທາງລຸງເພິ່ນກໍຍາກວຽກທາງໜຶ່ງ. ຮຽບຮ້ອຍແລ້ວບໍ່? ໂດຍ ຂຶ້ນຮຽບຮ້ອຍ ຕັ້ງແຕ່ວັນທີ 6 ເຈົ້າ ຂຶ້ນແລ້ວກໍພາກັນລົງມາເລີຍ. ໂອ້ ຂ້ອຍບໍ່ໄດ້ຮູ້ໄດ໋ນີ້. ເຂົາເພິ່ງມັກມານຳ. ງານກໍບໍ່ໄດ້ໃຫຍ່ເດ້ ເດ້ເນາະ. ບໍ່ເຈົ້າ ງານບໍ່ໄດ້ໃຫຍ່. ງານບໍ່ໄດ້ໃຫຍ່. ຂຶ້ນພໍເປັນພິທີພໍເນາະ ເນາະ. ເພິ່ນຂຶ້ນໄປອັນອວຍພອນ ຂໍພອນບໍ່ ຫຍັງກໍ ອັນຂອບຄຸນ ຂອບຄຸນພະເຈົ້າ ຂອບຄຸນພະເຈົ້າ. ໂດຍ ຈະນັ່ງສະມາທິ ນັ່ງອວຍພອນ ນັ່ງເທດ ນັ່ງອັນນັ້ນ ຕາມອັນນັ້ນເພິ່ນໄດ້ ສາສະໜາເພິ່ນເນາະ. ໂດຍ ກໍແບບນັ້ນກໍງ່າຍດີເດ້ ກໍບໍ່ໄດ້ ບໍ່ສິ້ນເປືອງ ບໍ່ສິ້ນເປືອງຫຍັງຫຼາຍເນາະ ບໍ່ເປືອງເຫຼົ້າເປືອງເບຍ. ແຕ່ວ່າທາງບ້ານເຮົານີ້ ໂອ້ ເນາະ ໂອ້ຍ ມານັ່ງຕອບຄຳຖາມກັນອີກແລ້ວ ເຈົ້າມາແຕ່ໃສ? ກ້ອນຫີນນີ້ ກ້ອນຫີນເງິນ ຫີນຄຳ. ໂດຍ ເສົານີ້ເສົາໄມ້ພະຍຸງ ເສົານີ້ເສົາໄມ້ນັ້ນໄມ້ນີ້. ໂອ້ຍ ເຊິ່ງກໍມ່ວນໄດ໋ ບໍ່ໄດ້ພໍ້ບັນຍາກາດຈັກເທື່ອໄດ໋ ຂອງຂ້ອຍກໍໄດ້. ສາສະໜາພຸດເດ້ຂອງເຮົາເນາະ. ໂດຍ ໂດຍ ເອົາໄວ້ຂຶ້ນເຮືອນ ເຮືອນນ້ອງບຸດກໍບໍ່ໄດ້ອີກຄືເກົ່າ ບໍ່ໄດ້. ເປັນສາສະໜາຄຣິສຕຽນຄືເກົ່າ. ເຈົ້າເດ້ຊະ ຂຶ້ນຮຽບຮ້ອຍ. ຂອງເຈົ້ານີ້ອັນສາສະໜາພຸດເດ້ເນາະ ບໍ່ຫຳແມ່ນບໍ່? ໂອ້ ເຈົ້າເຂົ້າວັດຢູ່ບໍ່? ເຂົ້າຢູ່. ເຂົ້າໄປຂໍຂະໜົມມາຊື້ບໍ່ຈັກ. ໂດຍ ເອີຍ ລາວອ້ວນຂຶ້ນ ລາວໃຫຍ່ຂຶ້ນເດ້ນີ້ເນາະ. ເນາະ ເພາະວ່າໜ້າຊິຖືສາສະໜາພຸດນັ້ນແຫຼະແມ່ລາວ. ເປັນຫຍັງອັນນີ້ຫະ ຄັນບໍ່? ບໍ່ ຍັງມີຕຸ່ມນະ ເກົາໄປເບິດ. ເປັນຂີ້ກາງລົມບໍ່ຈັກ. ບໍ່ແມ່ນ. ອາບນ້ຳຢູ່ບໍ່? ອາບແລ້ວມື້ຄືນນີ້. ມື້ຄືນນີ້ ມື້ເຊົ້ານີ້ອາບແລ້ວບໍ່? ຍັງ. ໜາວເດ້ ຕອນເຊົ້ານອນຕື່ນສວຍນຳ. ໜາວ ນອນຕື່ນສວຍນຳ. ຢູ່ຜູ້ດຽວລາວໄດ້ພີ່ນ້ອງເອີຍເນາະ. ເຮັດແນວໃດຢູ່ບັກຫຼ້າ ເຈົ້າຢູ່ຜູ້ດຽວເຈົ້າແຕ່ລະມື້? ໜຶ້ງເຂົ້າ. ໜຶ້ງເຂົ້າກິນເອງກໍເປັນ. ໂດຍ. ຂອງຢູ່ຂອງກິນເດ້ຊະລະ? ແມ່ນບໍ່ ໜຶ້ງເຂົ້າເອງ ຍັງບໍ່ຕົວະຈັກ. ມີຄົນເອົາມາສົ່ງບໍ່ຈັກ? ບໍ່. ໄວ້ພາໄປເບິ່ງຢູ່ ພາໄປເບິ່ງໝ່ອງໜຶ້ງເຂົ້າຢູ່ ໄປ ໄປ ໄປ. ພຸ້ນ. ເຮີ້ຍ ຈະຕົກ. ໂອ້ ເຈົ້າໜຶ້ງຢູ່ພຸ້ນ. ໃສຈະມາ ໄປ ໄປ ມາ ພາໄປເບິ່ງແດ່ໄປ. ເຈົ້າເຮັດນີ້ເດ້ ໄປໜຶ້ງເຂົ້າ ຂ້ອຍບໍ່ຢາກເຊື່ອນະໂອ້ຍ ເນາະ. ເຂົ້າຫຼື ເຂົ້າເບິດແລ້ວບໍ່? ເຂົ້າອັນສານເຈົ້າເບິດລະ? ເບິດລະ. ເອົ້າ ເຮັດນີ້ໄດ້ຊິເອົາເຂົ້າໄປໃສຊັ້ນໜຶ້ງບາດນີ້? ບໍ່ຮູ້. ຫຶ? ບໍ່ຮູ້. ຕາຍ ລາວບໍ່ໄດ້ໜຶ້ງຊ້ຳນະນີ້ ລາວບົດເຂົ້າເນາະ. ມີເຂົ້າເປືອກບໍ່? ບໍ່ມີຄົນພາໄປສີບາດນີ້. ໃຫ້ເຂົານ້ອງອັນນັ້ນເດ້ ອ້າຍພັດຊົງພັດໄຊເດ້ ພາໄປສີເບິ່ງຄຳ. ໂອ້ ອັນເວລາໜຶ້ງເຂົ້າແລ້ວມັນຈຸຢູ່ພີ້. ໂອ້ຍ ເປັນຕາຢ້ານມັນປິວຂຶ້ນໃສ່ພະຍາ ເນາະ. ໂອ້ຍ ລະວັງເດ້ນີ້ຫຳເດ້. ໂອ້ ເຈົ້າໜຶ້ງອັນຖ່ານບໍ່? ໂດຍ. ຂ້າງໃນຫັ້ນມີອັນອີ່ຫຍັງຢູ່ບໍ່? ມີຢູ່. ມີໄກ່. ຫື? ມີໄກ່. ໄກ່. ໂດຍ ໄກ່ມັນເຂົ້າໄປໄຂ່. ເອົາໄວ້ເຄື່ອງໄວ້ຂອງເລີຍເນາະ. ໜຶ້ງຢູ່ພີ້ ລະວັງເດ້ ລົມໃສ່ອັນນີ້ເຈົ້າ. ກິນແລ້ວບໍ່ເຂົ້າ? ຍັງ. ຍັງບໍ່ທັນກິນຊ້ຳ. ຍັງບໍ່ຢາກ. ຍັງບໍ່ຢາກ. ໂອ້ຍ ອ້ວນປານນີ້ຊິກິນນີ້ຢູ່. ແບ່ງໃຫ້ອ້າຍແລ້ວ. ໝ່ອງໜຶ້ງເຂົ້າລາວ. ຈັກມື້ອ້າຍເຈົ້າຊິມາບາດນີ້? ບໍ່ຮູ້. ເຫງົາແລ້ວເນາະ. ຫ້ອງໃນພຸ້ນແຫຼະເນາະ. ແລ້ວຫ້ອງນ້ຳຫ້ອງໃນກໍຍັງຊິໄດ້ຕໍ່ຢ່າງອື່ນອີກເດ້ຫະ. ປະຕູອອກມາຫາຢູ່ບໍ່? ຝາກຢູ່ຄົນດຽວຄືເກົ່າພີ່ນ້ອງເອີຍ ມື້ນີ້ເນາະ. ໄປ ຢູ່ຜູ້ດຽວ ໄປພຸ້ນແຫຼະ ໄປເຮືອນ. ໄປ ມາເບິ່ງ ພາມາເບິ່ງລອບໆເຮືອນແດ່ລູກ ໄປ. ໄປເບິ່ງແດ່. ບ້ານແລ້ວມາຂະໜາດນີ້ ທາງເພິ່ນເຂົາບໍ່ເວະ. ທຳຄວາມສະອາດເດີຫຳເດີ. ບໍ່ເພິ່ງ ບໍ່ເພິ່ງມາແຕ່ຕິດບ້ານພຸ້ນ. ແຕ່ຕອນນັ້ນພຸ້ນເລີຍ ເພິ່ນກໍເລີຍບໍ່ໄດ້ເຫັນແລ້ວ. ເນາະ ເບິ່ງສະພາບເຮືອນລາວກ່ອນພີ່ນ້ອງ ກະສົມອັນເດັກນ້ອຍຢູ່ເລີຍເນາະ ຜູ້ດຽວ. ມື້ຄືນນີ້ກິນໝູກະທະ. ໂອ້ ເປື້ອນໝູກະທະນີ້ບໍ່ນີ້? ເອີ. ເອົານ້ຳເດີລູກຫຼານເດີ. ເອົານ້ຳມາຊິດໃສ່ກ່ອນຈັກໜ້ອຍໜຶ່ງ ແລ້ວຈັ່ງມາຖູ. ໃຊ່ ເອົາມາຖູລອງເບິ່ງຢູ່. ມັນຂີ້ຮ້າຍເດ້ນີ້. ໂອ້ ມີບໍ່ແນວຖູ ມີບໍ່? ເອົາອັນເສື້ອຂາດມີບໍ່? ເອົາໄປຊຸບນ້ຳມາເຊັດເບິ່ງຢູ່ຫຳ ບໍ່ໄດ້ເດ້ນີ້. ເຮືອນບໍ່ງາມໜຶ່ງມຸມໝົດແຫຼະ. ຊ່ອຍນ້ອງເພິ່ນກ່ອນ. ໂອ້ຍ ພີ່ນ້ອງເອີຍເນາະ ມັນບໍ່ມີຜູ້ໃຫຍ່ຢູ່ນຳ ບໍ່ມີຜູ້ພາອະນາໄມເນາະ. ລອງເອົາ ເອີຍ ລອງຢູ່ ມັນອອກບໍ່ຫັ້ນ? ຄາບອັນເພິ່ນ ເອ ອອກຢູ່. ເຊັດ ເຊັດ ເຊັດ. ແນວຖູຄື ຖູ ຖູ ຖູໃຫ້ມັນທົ່ວ. ເອີ ໃຫ້ສະອາດໄດ້ບໍ່ເນາະ. ເບົາລີບໍ່ໄດ້ມາຫຼິ້ນບໍ່ດຽວນີ້? ມາມື້ຄືນ. ເຊັດ ເຊັດໃຫ້ມັນເບິດລູກ. ອ້າຍ ພີ່ນ້ອງເອີຍເນາະ ເຖິງບໍ່ໄດ້ແມ່ເຈົ້າຊິມາບາດນີ້? ຍັງບໍ່ຮູ້. ບໍ່ໄດ້ຖາມລາວບໍ່ຊັ້ນ? ບໍ່ໄດ້. ອ້າຍ ນະ ມາບາດນີ້ກໍຫຼົງຮອດເຮືອນລູກພຸ້ນແລ້ວນີ້ພີ່ນ້ອງເອີຍ. ເອີ ເຊັດ ເຊັດ ເຊັດເອົາ. ນີ້ຊັ້ນລະວ່າ ກ້ຽງເດ້. ເອີ ເຮືອນບັກງາມໆໜຶ່ງ. ໄກ່ເຈົ້າບໍ່ອັນນີ້? ໂດຍ. ເອີ ມີແຕ່ໄກ່ໄດ້ຊິຂຶ້ນນະພີ່ນ້ອງເອີຍ. ມັນ ໄກ່ເຈົ້າລວກເລີຍ ໄກ່ເຈົ້າ. ຮະ? ໄກ່ເຈົ້າບໍ່ມີແຫຼະ ໄກ່ເຈົ້າບໍ່ມີ. ໄກ່ລຸງຈັນຝາກໄວ້ໂຕໜຶ່ງ. ເຈົ້າຈື່ໄດ້ບໍ່? ເຈົ້າວ່າເຈົ້າຊິໃຫ້ລຸງຈັນໄກ່ໂຕໜຶ່ງເລີຍ ລາວຝາກໄວ້ນຳເຈົ້າ. ລົດເຮັດມັນແຫຼະ. ຮະ? ລົດເຮັດຄໍມັນຮຽບຮ້ອຍເລີຍ. ລົດຢຽບຄໍຮຽບຮ້ອຍເລີຍ. ດຽວເອົາໂຕໃໝ່ກໍໄດ້ ອັນນັ້ນໄມ່ຮູ້. ດຽວຊິໝາຍເອົາອີກໂຕນີ້ ໂຕນີ້ເດີ. ໂດຍ. ມານີ້ຫຳ ນີ້ ໂຕນີ້ເດີ ຂອງຂ້ອຍເດີ. ໃສ? ນີ້ ໂຕດຽງໆນີ້. ໂຕດຽງນີ້. ແມ່ນ ຈື່ເດີ. ໂດຍ. ລ້ຽງໄວ້ໃຫ້ອ້າຍເດີ. ໂດຍ. ໂອ້ຍ ບໍ່ໄດ້ແລ້ວໝູ່ນີ້ເນາະ ເອົາໄກ່ໃຫ້ກັນ ເອົາໄປກິນໄກ່ກັນເຮີ້ຍ. ລົດເຮັດອັນເດ້. ໃສ່ເອົານ້ຳຊິອີກ ເບິ່ງ ເອົານ້ຳ. ນີ້ນ້ຳໃນຈອກພີ້. ເອົາລະ. ຍຶບ ຍຶບ ຍາມຝົນຕົກຝົນສະເຂົ້າມານີ້ກະ ປຽກເລີຍ ສະໄລຫຼິ້ນເດີ. ໂດຍ. ເອົາອຶກສະໄລ. ຍາມຝົນຕົກແຮ່ງດີແຫຼະ ມັນຈັ່ງໄດ້ຖູງ່າຍ. ແຕ່ວ່າຍອມຮັບນ້ອງເພິ່ນເກັ່ງເດ້ພີ່ນ້ອງ ຢູ່ຜູ້ດຽວກໍໄດ້ເນາະ. ໂຕນ້ອຍໆຊ່ຳນີ້ ກາງຄ່ຳກາງຄືນຢູ່ຜູ້ດຽວ ໂອ້ຍເນາະ ຖືວ່າເດັກນ້ອຍທີ່ປູກຝັງມາແຕ່ນ້ອຍນະເນາະ ຢູ່ຜູ້ດຽວມາແຕ່ນ້ອຍ ກໍເລີຍບໍ່ຄ່ອຍຊີຣຽສປານໃດ. ໄດ້ລະ ສ່ຳນີ້ກໍເສັດໂລດບາດນີ້ຫຳ. ນ້ຳຢາ ນ້ຳຢາຖູບໍ່ມີບໍ່? ບໍ່ມີເລີຍ. ສ່ອງເບິ່ງໃນເຮືອນເພິ່ນກ່ອນເນາະ. ໂອ້ ເພິ່ນມີໂຕະບໍ່ນີ້? ໂອ້ ໂຕະສຸດໂຕະອັນນີ້ພີ່ນ້ອງເອີຍເນາະ. ແບບເລີຍບ້ານລາວ. ເບິ່ງ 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 ເຂົ້າເບິ່ງກ່ອນ. ເຈົ້າບໍ່ມີໂທລະສັບບໍ່ລະ? ມີ ເຮົາສາກແບັດໄວ້. ມີສາກແບັດຢູ່ຂ້າງຫຼັງ. ໂອ້ ມີອັນວ່າໂຕະໃສ່ຖ້ວຍໃສ່ບ່ວງ. ໂດຍ. ຢ່າງດີ. ມາສ້າງຫ້າປົດມື້ວັນເສົານີ້. ໂອ້ ເນາະ ທາງຜູ້ໃຫຍ່ເພິ່ນກະໃຈກວ້າງໃຈຂວາງດີພີ່ນ້ອງເອີຍເນາະ. ສາມາດ ບໍ່ມີເງິນເຂົ້າໄຟນະ. ຢູ່ແບບຄອບຄົວໄດ້ເລີຍ. ບໍ່ມີເງິນເຂົ້າໄຟ. ເນາະ ມີທຸກສິ່ງທຸກຢ່າງ. ແມ່ໂທຫາຢູ່ບໍ່? ແມ່ໂທມາຫາເຈົ້າຢູ່ບໍ່? ໂທຢູ່. ແຕ່ວ່ານ້ອງເພິ່ນຢູ່ຜູ້ດຽວ. ຕອນນີ້ແມ່ເຈົ້າໄປຢູ່ໃສລະ? ຢູ່ລະຍອງ. ໄປຢູ່ລະຍອງ. ໂດຍ. ເຮັດວຽກຫຍັງ? ອັນຕັດໄມ້ຄືເກົ່າ? ກຳລັງນອນນ້ອງເພິ່ນ. ບໍ່ໄດ້. ເຮັດວຽກຫຍັງລະ? ລາວຢູ່ຫັ້ນ ລາວເຮັດວຽກຢູ່ຮ້ານອາຫານ ພໍ່ເຮົາອອກທະເລ. ອໍ ໂດຍ ແມ່ເຮັດງານຢູ່ຮ້ານອາຫານ ພໍ່ອອກເລ. ເປັນເດັກນ້ອຍໃຈເກັ່ງ. ລາວບອກ ລາວໄປຂັບເຮືອ. ແຍກທາງ ແມ່ໄປທາງ ພໍ່ໄປທາງນະ. ນັ້ນເນາະ ຫາປາ. ດຽວຈັກມື້ມາມ້ຽນນີ້ເດີລູກເດີ. ມ້ຽນໃຫ້ມັນແປນເດີແຖວນີ້ເດີ. ໂດຍ ມັນຢາກຮົກຢູ່. ຄົນມາດິນກະມັນຈະງາມເນາະ. ນີ້ແຖວດິນອົງດິນອິດນີ້ລຽນໄວ້ເປັນລະບຽບເນາະ. ຫ້ອງໃຜຫຼານີ້? ຫ້ອງບຸນທະວີ. ທາງໃນນີ້ສະ ມີສອງຫ້ອງ. ໂດຍ. ໃນຫ້ອງ ອັນຫ້ອງຮັບແຂກຫ້ອງໜຶ່ງ ຫ້ອງນ້ອງສາຍຟ້າໜຶ່ງ. ດີແລ້ວອ້າຍມາບໍ່ມີເງິນເຊົ່າຫ້ອງ ຊິໄດ້ມານອນ. ໄດ້ເດ້ເນາະ. ນອນນຳໄດ້ບໍ່? ໄດ້. ໄດ້ອີ່ຫຼີໄດ໋. ໂດຍ. ແຕ່ວ່າເຮືອນລາວບໍ່ມີໄຟເດ້ພີ່ນ້ອງ ເສຍຕົວດຽວນີ້ແຫຼະເນາະ. ຄືເຮົາຊິແວະນອນແວະຫຍັງນຳກະບໍ່ມີໄຟສາກແບັດສາກຫຍັງ ໂທລະສົງໂທລະສັບຫັ້ນແຫຼະເນາະ. ຍາກຢູ່ເດ້ເນາະ. ຕັດຂອບເປັນສີຂາວເດ້ພີ່ນ້ອງ ເທິງກໍໄດ້. ງາມ ງາມ ງາມ. ເອົ້າ ມີແຕ່ອ້າຍຊິໄປປ້າໄດ້ບາດນີ້ເດີ. ໂດຍ. ດຽວມື້ໜ້າຊິແວະມາດິນນຳໃໝ່ເດີ. ໂດຍ. ໄປຊີ້ນີ້ ໃຫ້ມັນ ບໍ່ໃຫ້ມັນມົມມັນເມົາເດີລູກເດີ. ໂດຍ. ເນາະ ບົວລະບັດເອົາເຮືອນເຈົ້າເດ້ວ່າ ມັນງາມ. ປັດແລ້ວມັນກໍມີຂີ້ຝຸ່ນຄືເກົ່າ. ແລ້ວກໍເອົາໄປລ້າງຢູ່ພຸ້ນ ແລ້ວກໍຕາກໄວ້ເດີ. ນີ້ໆ ໂຕນີ້ເດີ ໄກ່ຂ້ອຍນະ. ໂດຍ. ຈື່ໄວ້. ໂຕແມ່ຈັກໂຕຜູ້ບໍ່? ໂຕຜູ້ ໂຕຜູ້. ເອົາໂຕແມ່ເດ້. ບໍ່ ເອົາໂຕຜູ້ເອົາ ຢ່າລະ. ເປັນຫຍັງເຈົ້າຄືຢາກໃຫ້ໂຕຜູ້? ເອົາ ເອົາໂຕແມ່ ຈັບໂຕຜູ້ ເອົາ ມັນຈັ່ງໄດ້ລູກ. ລາວຢາກໄດ້ ລາວຢາກໃຫ້ໂຕແມ່ ມັນຈັ່ງໄດ້ລູກ. ໃຫ້ມີລູກພີ່ນ້ອງເນາະ. ຈັບໂຕຜູ້ນຳ ມັນຈັ່ງໄດ້ລູກຫຼາຍ. ເປັນໂຕຜູ້ກັບໂຕແມ່ມັນຄູ່ກັນເນາະ. ໂດຍ. ຄັນເອົາໄປໂຕດຽວມັນກໍຢ້ານຜີແຫຼະ. ເອົ້າ ເຈົ້າຍັງບໍ່ຢ້ານ ໄກ່ມັນຊິຢ້ານເນາະ. ໄກ່ມັນ ສ້າງເວົ້າຢູ່ແລ້ວກໍໄດ້ເນາະ. ໄກ່ມັນຢູ່ນຳກັນຈົນນ້ອຍຈົນໃຫຍ່ ໃຜບໍ່ຢ້ານ. ເນາະ ເນາະ ໂອເຄ ຊັ້ນອ້າຍໄປປ້າກ່ອນ. ໂດຍ. ແລ້ວມື້ໜ້າຊິແວະດິນນຳໃໝ່. ໂດຍ. ຢູ່ຜູ້ດຽວກໍລະມັດລະວັງເດີລູກເດີ. ໂດຍ. ກາງຄ່ຳກາງຄືນສຽງບໍ່ລອກກອກແກກກະ ເອີ້ນຖາມກ່ອນຈັ່ງອອກມາ. ໂດຍ. ເນາະ ພຸດອອກມາໂລດ ໂອ້ຍ ເພິ່ນມາເອົາເງິນມາໃຫ້ຂ້ອຍ ແฮ่ແລ້ວເຈົ້າ. ມີບໍ່ເງິນຊິໃຫ້ເພິ່ນ? ບໍ່ມີ. ບໍ່ມີຈັກພັນເລີຍ. ເຈົ້າຊິຕອນຫຳໄດ້ບາດ ເຮັດໄດ້ບາດ. ຂໍໂທດຂໍອະໄພພີ່ນ້ອງເນາະ. ນ້ອງເພິ່ນຢູ່ຈົນຊິນແລ້ວແຫຼະເນາະ. ກາຍໄປກາຍມາກະມີຢູທູບເບີເນາະ ມານັ່ງຫຼິ້ນນັ່ງແອ່ນນຳເພິ່ນຕະຫຼອດວັນເລີຍໄດ໋. ຫັ້ນ ໃກ້ເຂົ້າເຮືອນແລ້ວ. ໂອ້ ໄລ່ ໄລ່ ໄລ່. ເດ້ ໄກ່ເຈົ້າໄດ້ໂຕນີ້ ໄກ່ເຈົ້າໄດ້. ສອງໂຕນີ້ເດີ ໄກ່ຂ້ອຍເດີ ຕົວຜູ້ຕົວແມ່ນີ້ ຈື່ເດີ. ເອີຍເນາະ ເອົາ ມີມາຕ້ອນນ້ອງເພິ່ນຊື່ໆ ມື້ນີ້ພີ່ນ້ອງເນາະ ບໍ່ມີເຂົ້າຕົ້ມເຂົ້າໜົມ. ໃຊ້ສະແມວແລ້ວລູກ. ແມວຄົນນີ້ນະ ຢູ່ໃນ. ເອົ້າ ຂັງໄວ້ ຂັງໄວ້ບໍ່? ມີໝາ ມີແມວ ມີໄກ່ ນ້ອງເພິ່ນກໍໄດ້ນະ. ເອົ້າ ຈັ່ງຊັ້ນມື້ນີ້ບ່າວຈັນຂໍໂຕກ່ອນ ພີ່ນ້ອງເອີຍເນາະ ພົບເຈີກັນອີກພຸ້ນແຫຼະເນາະ. ຊິແວະເຂົ້າໄປຫາສາວລຳເພັດນຳມື້ນີ້ ພີ່ນ້ອງເອີຍ ເພາະວ່າມີກ່ອງປິດສະໜາສົ່ງມາຈາກຝັ່ງໄທ ໄປລຸ້ນກັນເນາະ ວ່າຊິແມ່ນຫຍັງຢູ່ໃນຫັ້ນ ພີ່ນ້ອງເອີຍ. ໄປເນາະ ໄປເບິ່ງໄປຊົມນຳກັນຄລິບໜ້າ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເດີ.